ເອົາເຂົ້າມາສົ່ງໃຫ້ອາວພີ່ນ້ອງ ເອົາເຂົ້າທ່ຽງມາສົ່ງໃຫ້ເພິ່ນ. ນີ້ ມີອາຫານກະມີເອາະປາຊິວ ແກງໜໍ່ໄມ້ ເຂົ້າຈ້າວ ແລ້ວກະເຂົ້າໜຽວ ແລ້ວກະມີພວກຜັກ ແລ້ວກະນ້ຳມາສົ່ງເພິ່ນພີ່ນ້ອງ. ເພິ່ນຍັງເຮັດວຽກຢູ່ບ່ອນເກົ່າ ນີ້ຍັງບໍ່ແລ້ວ. ຢູ່ຮົ່ມໄມ້ຍາງຄືເກົ່າພີ່ນ້ອງ. ນີ້ ບ່ອນເກົ່າບ່ອນເດີມ. ສວນເພິ່ນກະຢູ່ແຄມອັນຫ້ວຍ ນີ້ ອັນນີ້ຈະເປັນຫ້ວຍ ຫ້ວຍຮ່ອງ. ນີ້ຈະເປັນກໍໜໍ່ໄມ້ ໜໍ່ໄມ້ກະສະພີ່ນ້ອງ ແຕ່ວ່າໄຄຈິລໍຫຼາຍໆ. ນີ້ ໄຄຈິລໍພີ່ນ້ອງ ໂຄດຫຼາຍເລີຍ ແຕ່ບໍ່ຮູ້ວ່າຊິໂຕໃຫຍ່ຫຼືບໍ່. ມີແຕ່ໄຄຈິລໍເບິດພີ່ນ້ອງແຖວນີ້. ເພິ່ນຈະປູກໜໍ່ໄມ້ພີ່ນ້ອງ ນີ້ຈະເປັນໜໍ່ໄມ້ລ້ຽງນ້ອງ. ກຳລັງອອກພີ່ນ້ອງ ນີ້ ບັນຍາກາດຢູ່ຮົ່ມຕົ້ນຍາງ ຕົ້ນຍາງປ່າ. ນີ້ ແລ້ວ ໄປແລ້ວ ລົດອັນແກ່ດິນກະຄັນດຽວພີ່ນ້ອງ ມັນຊ້າເພື່ອຊິມາຮອດ ມາຖອກ ແລ້ວກະໄປ ແລ້ວກະມາສົ່ງ ມັນໃຊ້ເວລາດົນ ມັນກະເລີຍນັ້ນແລ້ວ. ຫຼັງຈາກຖອກດິນແລ້ວກະເອົາລົດໄຖ ລົດຟອດໄປເທີດິນ ເທີບໍ່ ຫຼືວ່າອີ່ຫຍັງວະ ເວົ້າບໍ່ເປັນພີ່ນ້ອງ ເທີຫຼືໄຖ. ເພິ່ນວ່າມື້ນີ້ໜ້າຈະແລ້ວ ແລ້ວຊິໄປຕໍ່ອີກງານໜຶ່ງ. ຊ່ວງນີ້ງານເພິ່ນຫຼາຍເດ້ພີ່ນ້ອງ. ເພິ່ນວ່າຊິປູກມັນ ຈັກຊິໄດ້ປູກມື້ໃດ ເພາະວ່າງານເພິ່ນກະຍັງບໍ່ແລ້ວເດ້. ຟັງເບິ່ງມື້ຮື ແຕ່ວ່າມື້ອື່ນບ່າວວົງໜ້າຈະໄດ້ກັບເມືອທ່າວັງທອງກ່ອນພີ່ນ້ອງ. ບັນຍາກາດ ທ້ອງຟ້າໂປ່ງໃສ ແດດຈັດມື້ນີ້ພີ່ນ້ອງ. ເອົາອາຫານມາສົ່ງເພິ່ນພີ່ນ້ອງ. ເອົາເດີ ອຸ້ຍ ແກງໜໍ່ໄມ້ ມີແກງໜໍ່ໄມ້ ອູປາຊິວທີ່ໄປສອນຫວ່າງເຊົ້ານີ້. ປາດ ໂຄດຫຼາຍອີ່ຫຼີ ປາຄໍ່ໂຕບັກໃຫຍ່ໜຶ່ງ ໄອ້ເທິງ ໄດ້ບໍ່? ໜອງລຸ່ມນັ້ນ ໄດ້ບໍ່ເລີຍ? ບໍ່ໄດ້ແລ້ວ ມັນໝົດຂີ້ຕົມ. ແລ້ວໄປເອົາບໍ່? ໝົດໄປຫັ້ນແຫຼະ ບໍ່ແມ່ນຊ່ຳມັນແຂງພີ້ຕິ. ນ້ຳຫຼາຍບໍ່? ບໍ່ໜາ ຂີ້ຕົມບັກຫຼາຍໆໜຶ່ງ. ແບ່ງໄປງຸ້ມເອົາ. ໂອ້ຍ ມັນກະຫຼາຍເຕີບແລ້ວວ່າເລື່ອງນ້ຳກະໄດ້. ເອົາໃຫ້ຕຶກ ຊິໄດ້ແຕ່ມີແຕ່ ມັນຊິມີອີ່ຫຍັງເກາະ? ປີງ ບໍ່ແມ່ນ ອັນຄອງນ້ອຍໆນະເດ້. ເຫັນບໍ່ ຄອງນ້ອຍໆນະ ມັນຊິມີຖ້ຳຢູ່ຫັ້ນນະ. ຢ້ານມັນເຂົ້າຢູ່ໃນຫັ້ນນັ້ນແຫຼະ ປາຄໍ່. ເລື່ອງໄປເອົາ ຫຼາຍອີ່ຫຼີ ທັງປາເຄັງປາຄໍ່. ເຮົາບໍ່ຢາກເປັນ ເອົາເດີພີ່ນ້ອງ ທຸກຄົນ ເຂົ້າ ກິນເຂົ້ານຳຄົນດູພີ່ນ້ອງ. ມາຖ່າຍກິນໃຫ້ກິນ. ບ່າວໄປໄປສອນ. ນີ້ອາຫານພີ່ນ້ອງ ກັບບັກໄປແດ່ບໍ່? ແກງໜໍ່ໄມ້ ອົບປາຊິວ ແລ້ວກະເຂົ້າເຈົ້າ. ປາເຕັມຕູ້ບໍ່ຢາກ ຢາກແກງໜໍ່ໄມ້ພີ່ນ້ອງ. ແຊບຢູ່ບໍ່ນໍ? ແຊບ ເຂົ້າປ່າ ເມຍເພິ່ນແກງ. ປານິນກະບັກຫຼາຍໆໜຶ່ງ. ປານິນບໍ່? ຍ່າງເອົາ ໃສ່ນັ້ນເອົາ ໃສ່ແຫເອົາ ມາທອດ ມາປີ້ງ. ເສຍດາຍແຕ່ມັນມີອັນນັ້ນ ມີອັນຂີ້ຕົມຫຼາຍໂພດ ຈົນຢາກອັນພຽງຫົວເຂົ່າແມ່ນຂີ້ຕົມກະໄດ້. ໜອງລຸ່ມນະເດ້. ຮູ້ຈັກ ລຸ່ມມັນຄືນນີ້ນະ. ມື້ອື່ນແລ້ວຢູ່ບໍ່ງານນີ້? ຍັງ ຍັງວ່າຊັ້ນພີ່ນ້ອງ. ໂອ້ຍ ຫຼາຍມື້ຢູ່. ສົງໄສຊິອັນບໍ່ໄດ້ປຸກງ່າຍລະມັນນີ້ເນາະ. ອີກດົນພີ່ນ້ອງ ພໍດີຝົນຕົກ ຝົນຕົກກໍໄປໄຖຈັ່ງປູກ ມັນຈັ່ງອັນ ດິນຈັ່ງຊຸ່ມເດ້ ມັນຈັ່ງບໍ່ຕາຍພີ່ນ້ອງ. ຝາກເຖິງ FC ບ່າວວົງມາປູກມັນຊ່ອຍແດ່ເດີ. ເຈົ້າບອກອັນ ໃຫ້ເຈ້ອຳມາລາມາປູກຊ່ອຍວ່າຊັ້ນ. ໂອ້ ເຊົາໆ ຢ້ານມັນແລ້ງແມພີ່ນ້ອງ. ເພິ່ນຍັງເປັນແມ່ແລ້ງ. ຊ່ວງນີ້ເພິ່ນກະເຮັດເຮືອນເພິ່ນ ຊ່າງມາເຮັດເຮືອນເພິ່ນແລ້ວເດ້. ຫຼັງບັກໃຫຍ່ນີ້ ບໍ່ວ່າງ ບໍ່ວ່າງ ຄົນດັງບໍ່ວ່າງ. ເປັນຕາແຊບເວີຍ. ເປັນຕາແຊບ. ມີຜັກບົ້ງນຳພີ່ນ້ອງ ຜັກບົ້ງຢູ່ສວນອັນຄອກໝູເພິ່ນ. ລູກນ້ອງຈະມາແລ້ວ. ມືຊ້າຍບໍ່ນີ້? ງາບ ເອົາຄຳໃຫຍ່ໆຈັກບາດ. FC ມີ FC ແລ້ວເຮີ້ຍ ມີ FC ແລ້ວເດີ. ຜູ້ໃດກະຍ້ອງວ່າຫຼໍ່ ຫຼໍ່ ຫຼໍ່ວ່າຊັ້ນ. ເອີຍ. ຄັນແມ່ນວ່າຕອນຍັງໜຸ່ມຊ່ຳບ່າວວົງນີ້ ບ່າວວົງ ບໍ່ທຽບ ບໍ່ທຽບດອກຊ່ຳ. ເພິ່ນຂາວພີ່ນ້ອງ ແຕ່ກີ້ຍັງໜຸ່ມເພິ່ນຂາວໃດ໋. ຕອນທັງຫຼໍ່ທັງຂາວ. ຕອນແຕ່ຍັງຮຽນໜັງສືແຕ່ກີ້ ເບິດຫ້ອງນັ້ນເຂົາຕັ້ງຊື່ສອນລາມນະ. ສອນລາມປະເທດລາວບໍ່? ສອນລາມ. ໂອ້ ຕອນນີ້ເຖົ້າແລ້ວ ຢ່າໄປເວົ້າເຖາະ. ແບບວ່າ ຖ້າຍ້ອນອະດີດກັບຫຼັງໄປອີກປະມານ 10 ປີນີ້ ແມ່ນ ຄວາມຫຼໍ່ບ່າວວົງທຽບບໍ່ຕິດ ທຽບບໍ່ຕິດພີ່ນ້ອງ. ຍອມຮັບວ່າເພິ່ນຫຼໍ່ໃດ໋ ແຕ່ກີ້ເພິ່ນຂາວທັງຫຼໍ່ທັງສູງ. ເພິ່ນກໍໄປຮຽນຢູ່ອັນທ່າບັງທອງພີ່ນ້ອງ ໄປພັກຢູ່ເຮືອນບ່າວວົງນີ້ລະ. ຕອນໄປຮຽນໜັງສືນີ້ຍັງໄດ້ປ້ອນເຂົ້າບ່າວວົງຢູ່. ໄປກັນ ຊິໄປໂຮງຮຽນນີ້ ໄປຫາຂອງກະປອມນຳກັນຢູ່ ຈື່ຢູ່ໃດ໋ ກັບອ້າຍໝາຍນະ. ພາໄປເອົາຂອງກະປອມ ແລ້ວກໍມາ ແລ້ວກໍມາປ້ອນເຂົ້າ. ນັ້ນແຫຼະຈັ່ງສະໜິດກັນ. ບັນດາພີ່ນ້ອງບ່າວວົງນີ້ ມີບ່າວວົງຜູ້ດຽວນັ້ນແຫຼະ ສະໜິດ ແລ້ວກໍມັກມາຢູ່ໃນເຮືອນ. ແມ່ນ. ມານອນ ມາຢູ່ນຳແມ່ໃຫຍ່ ມາຫາແມ່ໃຫຍ່ ມາຫາອາວ. ມັນກໍສ່ຳເຮືອນເຈົ້າຂອງເນາະ. ແຕ່ອ້າຍນ້ອງບ່າວວົງຄົນອື່ນມາເຮືອນອາວ ເຮືອນແມ່ໃຫຍ່ ຄືມາເຮືອນຄົນອື່ນ. ແມ່ນ. ເພາະວ່າຍັງມາຢູ່ແຕ່ນ້ອຍເດ້. ແຕ່ຍັງນ້ອຍກໍມາຢູ່ຕະຫຼອດເດ້. ເພາະວ່າ ຊິວ່າຈັ່ງໃດວະ ຕອນພໍ່ແມ່ໄປກຸງເທບກໍມາຢູ່ພີ້. ແມ່ໃຫຍ່ເປັນຄົນລ້ຽງ ເພິ່ນພາຫາຢູ່ຫາເຮັດຫາຫຍັງສູ່ກິນ ໄປນຳເພິ່ນ ເພິ່ນພາໄປໃສກໍໄປ ລ້ຽງງອກລ້ຽງງົວໄປເບິດພີ່ນ້ອງ. ມານີ້ກໍສ່ຳມາເຮືອນເອງຄືເກົ່າ. ແມ່ນ. ໂອເຄພີ່ນ້ອງ ດຽວອັນ ຖ່າຍຕອນເພິ່ນເຮັດງານຕໍ່ເນາະ. ໂອເຄ. ພີ່ນ້ອງທຸກຄົນ ແຊບໆໆນຳກັນ. ຄາວໜຶ່ງໄປໂດດລົງມາທາງຫຼັງ ໂດດລົງຂ້າງຄອກໝູ. ບັນຍາກາດພັກທ່ຽງພີ່ນ້ອງ ການລົດມາຖອກດິນ. ກ່ອນຊິໄປຖ່າຍນີ້ກໍຕ້ອງສະແດງ ຕ້ອງບອກກັນກ່ອນ ເຮັດແບບນັ້ນ ແບບນັ້ນ ແບບນັ້ນ. ໄປ ໄປແບບບໍ່ໄດ້ບອກກັນເລີຍບໍ່? ມື້ໜຶ່ງຊັດໄປໜຶ່ງ ມື້ໜຶ່ງຊັດໄປໜຶ່ງ. ເພິ່ນເປັນຄົນມັກເຮັດຄອນເທັນພີ່ນ້ອງ. ຕາມອັນນັ້ນກັນເລີຍບໍ່? ຝາກຕິດຕາມແດ່ເດີທຸກຄົນ ຊິພະຍາຍາມຫາຄອນເທັນແບບຕະຫຼົກໆໃຫ້ເບິ່ງ. ແມ່ນ ເພິ່ນເຮັດເພຈແລ້ວກໍຢູທູບພີ່ນ້ອງ ເພິ່ນກຳລັງເຮັດ. ຄັນ ເພິ່ນເຫັນບ່າວວົງເຮັດ ແມ່ນ ເພິ່ນເຫັນບ່າວວົງເຮັດ ກໍເລີຍຊິເຮັດຕາມພີ່ນ້ອງ. ເພິ່ນມີທັງເພຈ ມີທັງຢູທູບໃນນີ້ນະ. ຈັ່ງໃດກໍຝາກໄປຕິດຕາມອັນເພິ່ນແດ່ເດີພີ່ນ້ອງ. ຊື່ເພຈກັບເຟສບຸກ. ຊື່ຈັ່ງໃດຊື່ເພຈນະ? ອ້າວ ຊື່ເພຈເຈົ້າຂອງບໍ່ຈື່ອັນນີ້. ເປັນຄົນຕັ້ງ. ເອົາແລ້ວ ບໍ່ຈັກຊື່ຊ່ອງເຈົ້າຂອງເລີຍພີ່ນ້ອງ. ຍັງບໍ່ຮູ້ວ່າຊ່ອງເຈົ້າຂອງຊື່ໃດ ບ່າວວົງເປັນຜູ້ຕັ້ງໃຫ້ ຖາມບ່າວວົງເດີ. ໂອເຄພີ່ນ້ອງ ດຽວອັນຊິສົ່ງອັນລິ້ງຢູ່ໃນຄອມເມັນເດ້ພີ່ນ້ອງ ທັງລິ້ງເພຈ ແລ້ວກໍຢູທູບເພິ່ນ. ອັນບ່າວວົງຕັ້ງເພຈ ແລ້ວກໍຢູທູບ. ໜຸ່ມຫຍັງເກາະ ໜຸ່ມລົດຖັງ ລົດຖັງວ່າຊັ້ນ. ອ້າຍໜຸ່ມລົດໄຖ ອ້າຍໜຸ່ມລົດໄຖ Channel ພີ່ນ້ອງ. ລົດໄຖເພິ່ນກໍຈອດຢູ່ ນີ້ ລົດໄຖເພິ່ນພີ່ນ້ອງ. ໄຖຄູ່ໃຈ. ລົດໄຖຄູ່ໃຈ ຫຼາຍປີແລ້ວ. 10 ປີ. ຮອດຊະບໍ່ 10 ປີ. ໂອ້ຍ ບັນຍາກາດເຢັນຄັກພີ່ນ້ອງ. ໂອ້ຍ. ບໍ່ໄດ້ແນະນຳໃຫ້ເຂົາບໍ່ ໝູ່ຂ້ອຍເດີ. ມັນກໍຮູ້ຈັກ ແລ້ວກໍມັນເຫັນໂທລະສັບຂອງໝູ່ກັນ ມັນກໍ ມັນຂຶ້ນຟີດເດ້. ຮູ້ຈັກເບິດ. ກົດຕິດຕາມແຮງເຫັນຄັກ. ບັນຍາກາດແບບ ໂອ້. ແລ້ວກໍມັນ ເຮົາ ໝູ່ເຮົາມີແຕ່ 100 200 ຄົນ ມັນຈະມີຄົນໜຶ່ງເປັນພັນ 2000 ມັນກໍ ນອນຖ່າຍໃຫ້ອຳມາລາອິດສາພີ່ນ້ອງ. ມີຄົນຄືໂຕຮູ້ຈັກກັບເຮົາ ໝູ່ເຮົາ ໂຕແຊອອກໄປເລື້ອຍໆ ໝູ່ໂຕກໍເຫັນໄປຕໍ່ໆກັນໄປ ຫຼາຍຄົນຫຼາຍ ມັນກໍເລີ່ມດັງໄປເລື້ອຍ. ຖ່າຍເປັນຫຼັກຖານເດີ ເອົາເງິນມາໃຫ້ ເປັນຫຼັກຖານຈັກໜ່ອຍ ຊິວ່າເງິນຫາຍບໍ່ໄດ້. ຮ້ອນແຮງຍັງບໍ່ເຊົາຢູ່ພີ່ນ້ອງ. ຢູ່ບໍ່ນອນ. ລາມໄປເລື້ອຍໆ ເຊົາບ່ອນໜຶ່ງໄປເປັນບ່ອນໜຶ່ງອີກແລ້ວນີ້. ມັນບໍ່ໃຫ້ເຮົາ. ເອົາແຫຼະ ສຸດທ້າຍມາໄດ້ຕຸ້ຍ ນ້ຳຢາດີກະເພາະເດ້. ເຮົາກຳລັງຊິຕິດຕາມ. ໄອ້ໜຸ່ມລົດໄຖ ເລີກຕິດຕາມເລີຍບໍ່? ບໍ່ຈື່ຊື່ຊ່ອງເຈົ້າຂອງພີ່ນ້ອງ. ບໍ່ ອ້າຍ ພໍແຫຼະ. ຄົນມັນເສຍເລີຍ. ບໍ່ໄດ້ ຄົນມັນເສຍທາດຂາດຄຸນໄດ້ ຄັນເປັນແນວນີ້. ໂອ້ ບັນຍາກາດລົມເຢັນພີ່ນ້ອງ. ໂອ້ ນອນຢູ່ປ່າຍາງ ປ່າຕົ້ນຍາງ ຕົ້ນຍາງປ່າ. ເວົ້າບໍ່ຖືກມັນ. ບັນຍາກາດ ນັ່ງເບິ່ງອັນຫົວໜ້າເຮັດງານຢູ່. ເຮົາເປັນລູກນ້ອງ ເຮົານັ່ງເບິ່ງ. ເວລາຕອນນີ້ກໍປະມານຈັກໂມງແລ້ວວະ? 4 ໂມງແລ້ວ ຊິເຂົ້າ 5 ໂມງແລ້ວພີ່ນ້ອງ. ດຽວບ່າວວົງກໍຊິໄດ້ເມືອເຮືອນລະ ເມືອບ້ານລະ. ຈັ່ງໃດກໍຂອບໃຈ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ເຂົ້າມາຊົມຄລິບບ່າວວົງ. ດຽວພໍ້ກັນໃໝ່ຄລິບໜ້າ. ສະບາຍດີພີ່ນ້ອງ.